ສຳລັບຄລິບນີ້ເນາະ ພໍ່ຄ້າຈະພາລູກຄ້າເນາະ ມາຮູ້ຈັກເນາະ ກັບໂຄງການດິນແບ່ງຂາຍ ທີ່ຕິດກັບທາງປູຢາງແທ້ເດີລູກຄ້າເດີເນາະ. ແລ້ວພິເສດເນາະ ທາງໃນໂຄງການດິນແບ່ງຂາຍເນາະ ທາງກວ້າງ 7 ແມັດເດີລູກຄ້າເດີເນາະ, ມີລະບົບຮ່ອງລະບາຍນ້ຳເນາະ, ມີເສົາໄຟເນາະ ທີ່ຜ່ານໜ້າດິນແລ້ວເດີລູກຄ້າເດີ. ຍັງແຕ່ລູກຄ້າເນາະ ພ້ອມແລ້ວບໍ່ເນາະ? ຖ້າພ້ອມແລ້ວເນາະ ວັນທິດວັນເສົາ ເຮົາມີນັດກັນຢູ່ທີ່ໂຄງການເນາະ ບ້ານທ່ານາກເດີລູກຄ້າເດີ. ເປັນທາງປູຢາງເນາະ ເຂົ້າມາຜ່ານໜ້າໂຄງການເຮົາ ຜ່ານຫຼາຍໝູ່ບ້ານເດີລູກຄ້າເດີ. ພິເສດເນາະ ລູກຄ້າເນາະ ຖືເງິນມາພຽງແຕ່ 2 ລ້ານກີບເນາະ ກໍສາມາດເລືອກເອົາລັອກດິນໄດ້. ໂຊນດິນເນາະ ບໍ່ຈຳກັດເດີລູກຄ້າເດີ. ຢາກໄດ້ 10 ຄູນ 20 20 ຄູນ 20 ຫຼືວ່າໄລ່ໜຶ່ງເນາະ ລູກຄ້າສາມາດເລືອກເອົາໄດ້ເນາະ. ແລະ ທາງໃນໂຄງການເນາະ ທາງກວ້າງ 7 ແມັດເດີລູກຄ້າເດີ, 7 ແມັດເນາະ ລົດສວນກັນໄດ້ສອງຄັນດ້ວຍກັນເດີລູກຄ້າເດີເນາະ. ແລະ ເງື່ອນໄຂເນາະ ໃນການຈ່າຍເນາະ ລູກຄ້າມີໜ້ອຍຈ່າຍໜ້ອຍ ມີຫຼາຍຈ່າຍຫຼາຍເນາະ. ຖ້າວ່າລູກຄ້າເນາະ ຈ່າຍຮອດຕາມເງື່ອນໄຂເນາະ 30 ເປີເຊັນເນາະ ເຮົາມີສ່ວນຫຼຸດໃຫ້ 2 ຫາ 10 ເປີເຊັນເດີລູກຄ້າເດີ. ແລະ ຫຼັກໆເນາະ ໂຄງການນີ້ເນາະ ທາງເຮົາເຮັດດີແລ້ວເນາະ ໃນໂຄງການເນາະ ດິນໂນນສູງ ລູກຄ້າຊື້ແລ້ວເນາະ ບໍ່ຕ້ອງຖົມເພີ່ມເນາະ ພຽງແຕ່ລົດດຽວເດີລູກຄ້າເດີເນາະ. ຫຼືວ່ານັກລົງທຶນເນາະ ທີ່ກຳລັງຊອກຫາເນາະ ດິນປຸກສ້າງຢູ່ເນາະ ຫຼືວ່າເຮັດກະລານລົດ ຫ້ອງແຖວ ບ້ານພັກ ເຮືອນພັກ ສຳລັບໂຄງການນີ້ຕອບໂຈດເດີລູກຄ້າເດີ. ໃຜວ່າເນາະ ທຳເລບໍ່ສຳຄັນເນາະ ທຳເລສຳຄັນເດີລູກຄ້າເດີ ໃນການລົງທຶນເນາະ ຫຼືວ່າຊື້ຊັບສິນໄວ້ເນາະ ເພື່ອເກນກຳໄລ ຊື້ໄວ້ເນາະ ຕັ້ງເຫຍົ້າຕັ້ງເຮືອນ ຄ້າຂາຍເນາະ ໃນອະນາຄົດເນາະ ຫຼືວ່າຄ້າຂາຍເນາະ ພາຍໃນຊຸມຊົນ ພາຍໃນບ້ານເຮືອນຂອງລູກຄ້າເນາະ. ຖ້າມັກຄລິບນີ້ເນາະ ຝາກກົດໄລ ກົດແຊ ກົດຕິດຕາມພໍ່ຄ້າໂຊກພາລວຍແດ່ເດີ.